ຂໍ້ທີສອງ ອາຊິດອິກເປັນອາຊິດແຮງ ມີປະລິມານ 1 ໂມນ ລະລາຍຢູ່ 5 ເດຊິແມັດກ້ອນ. ຈະມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເທົ່າໃດ? ເນາະ ເຊິ່ງວ່າຢູ່ໃນນີ້ເຂົາມີສີ່ຊ້ອຍໃຫ້ເລືອກເນາະ. ຂໍ້ທີໜຶ່ງ 0.1 ໂມນ, ຂໍ້ ຂ 0.01 ໂມນ, ຂໍ້ ຄ 0.02 ໂມນ, ຂໍ້ ງ 0.2 ໂມນເນາະ. ເຊິ່ງວ່າຢູ່ໃນນີ້ເນາະ ກ່ອນເຮົາຈະມາຕອບຊ້ອຍໄດ້ ສະນັ້ນເຮົາຈະຕ້ອງໄປແກ້ກ່ອນເນາະ ແລ້ວຄຳຕອບອອກຄືຂໍ້ໃດ ເຮົາຈຶ່ງມາໝາຍເອົາເນາະວ່າຂໍ້ນັ້ນຖືກຕ້ອງ. ບັດນີ້ເຮົາໄປເບິ່ງວິທີແກ້ກັນເລີຍ. ສິ່ງທຳອິດເນາະ ໃຫ້ເຮົາຂຽນສິ່ງທີ່ເຮົາຮູ້ອອກມາເນາະ. ຢູ່ໃນນີ້ເຂົາເຈົ້າວ່າອາຊິດອິກເປັນອາຊິດແຮງ ປະລິມານ 1 ໂມນ ສະແດງວ່າ N ເນາະ N ໝາຍເຖິງຈຳນວນໂມນ ເທົ່າກັບ 1 ໂມນເນາະ ລະລາຍຢູ່ 5 ເດຊິແມັດກ້ອນເນາະ. V ກໍຕ້ອງ ຄຳວ່າລະລາຍຢູ່ 5 ເດຊິແມັດກ້ອນ ເດຊິແມັດກ້ອນແມ່ນຫົວໜ່ວຍຂອງບໍລິມາດເນາະ ສະນັ້ນບໍລິມາດ V ຈຶ່ງເທົ່າກັບ 5 ເດຊິແມັດກ້ອນ ແລະ ເຮົາມາປ່ຽນເດຊິແມັດກ້ອນນີ້ເປັນຊັງຕີແມັດກ້ອນເນາະ ຈຶ່ງເທົ່າກັບ 5 ເດຊິແມັດກ້ອນເທົ່າກັບ 5000 ຊັງຕີແມັດກ້ອນເນາະ. ແລ້ວເຂົາຈະຖາມວ່າຈະມີຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມເທົ່າໃດເນາະ ສະແດງວ່າເຂົາຖາມຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມ ໝາຍເຖິງ H3O ບວກເນາະ ອີອົງຮີໂດຣນີອອມນີ້ນະ ຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມນີ້ມີເທົ່າໃດ? ສະນັ້ນເຮົາສາມາດໃຊ້ສູດ N ເທົ່າ CV ສ່ວນໃຫ້ 1000 ໄດ້ເນາະ ແລ້ວຖອນເອົາ C ເນາະ C ກໍເທົ່າກັບ N ຄູນໃຫ້ 1000 ສ່ວນໃຫ້ V ແທນຄ່າໃສ່ເນາະ ອັນນີ້ກໍຈຶ່ງເປັນ N ແມ່ນ 1 ຄູນໃຫ້ 1000 ສ່ວນໃຫ້ V ແມ່ນ 5000 ເນາະ ເທົ່າກັບ 0.2 ໂມນຕໍ່ຊັງຕີແມັດກ້ອນເນາະ. ບັດນີ້ເຮົາໄດ້ຄວາມເຂັ້ມຂຸ້ນແລ້ວເນາະ ຄວາມເຂັ້ມຂຸ້ນ ບັດນີ້ເຮົາຕ້ອງໄປຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມ ເຊິ່ງວ່າເຮົາຈະຕ້ອງເຮັດຈັ່ງໃດ? ຂຽນສົມຜົນມັນອອກມາກ່ອນເນາະ ສົມຜົນ ຂຽນສົມຜົນອອກມາ ເຊິ່ງວ່າສົມຜົນຢູ່ໃນນີ້ເນາະ ອາຊິດອິກເນາະ ອາຊິດອິກ ບວກໃຫ້ນ້ຳເນາະ ມັນຈະໄດ້ຢູ່ໃນນີ້ເນາະ ຖ້າວ່າເປັນສົມຜົນອີອົງຮີໂດຣນີອອມນີ້ ຮີໂດຣເຊນໂຕນີ້ເນາະ ມັນຈະແຕກໂຕອອກ ແລ້ວມາຈັບກັບນ້ຳ ມັນຈະໄດ້ເປັນ H3O ບວກເນາະ ເປັນອີອົງຮີໂດຣນີອອມບວກໃຫ້ອີອົງລົບຂອງອິກນີ້ເນາະ. ສະນັ້ນເຮົາກໍຕ້ອງປຽບທຽບ ບັດນີ້ເຮົາຈະໃຊ້ສູດປຽບທຽບເນາະ ຄືຢູ່ໃນນີ້ ເຮົາສັງເກດເບິ່ງເນາະ ເຮົາກໍປຽບທຽບຈຳນວນໂມນເນາະ ຢູ່ໃນນີ້ອາຊິດອິກນີ້ ທາງໜ້າມັນບໍ່ມີຫຍັງ ສະແດງວ່າມັນມີ 1 ໂມນນີ້ນະ ອາຊິດອິກນີ້ 1 ໂມນນີ້ ມັນຈະມີຢູ່ຈຳນວນໂມນຂອງອີອົງຮີໂດຣນີອອມ ກາຍ ຈຳນວນໂມນຂອງອີອົງຮີໂດຣນີອອມກໍແມ່ນ 1 ໂມນເນາະ 1 ໂມນຄືກັນ. ແລ້ວບັດນີ້ ຖ້າວ່າຄວາມເຂັ້ມຂຸ້ນເປັນຈຳນວນໂມນຂອງ ຄວາມເຂັ້ມຂຸ້ນເນາະ ຄວາມເຂັ້ມຂຸ້ນຂອງອາຊິດເຮັດອິກນີ້ນະ ອາຊິດອິກນີ້ນະ ອອກຢູ່ 0.2 ໂມນເດເນາະ ແລ້ວຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມນີ້ຊິມີເທົ່າໃດອີກເນາະ? ສະນັ້ນ ອິກກໍຕ້ອງເທົ່າກັບ 0.2 ຄູນໃຫ້ 1 ຫານໃຫ້ 1 ເນາະ ອິກກໍຕ້ອງເທົ່າກັບ 0.2 ໂມນຕໍ່ຊັງຕີແມັດກ້ອນເນາະ ເຫັນບໍ່? ຂໍ້ທີໜຶ່ງເນາະ ຂໍ້ທີໜຶ່ງກໍເບິດພຽງສ່ຳນີ້ເນາະ. ຖາມວ່າເຂົາຊອກຫາຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມ ຫຼືວ່າ OH ລົບອີ່ຫຍັງກະຢ່າເນາະ ສິ່ງທຳອິດເນາະ ເຮົາຈະຕ້ອງຊອກຫາຄວາມເຂັ້ມຂຸ້ນອອກມາກ່ອນເນາະ ໂດຍໃຊ້ສູດ N ເທົ່າກັບ CV ສ່ວນ 1000 ໄດ້ຄວາມເຂັ້ມຂຸ້ນເທົ່າໃດແລ້ວຈຶ່ງມາຂຽນເປັນສົມຜົນ ແລ້ວມາປຽບທຽບຈຳນວນໂມນເນາະ ອອກເທົ່າໃດເນາະ ມັນກະຈະໄດ້ ອັນນີ້ແມ່ນຂໍ້ໜຶ່ງ ອອກຢູ່ 0.2 ໂມນເນາະ. ບັດນີ້ເຮົາເບິ່ງຄຳຖາມ 0.2 ໂມນມັນຢູ່ຂໍ້ໃດເນາະ? 0.2 ໂມນກະແມ່ນຂໍ້ ງ ງົວເນາະ ສະແດງວ່າຂໍ້ ງ ງົວຖືກຕ້ອງເນາະ ອັນນີ້ແມ່ນຂໍ້ 2.